ບາຍດີ, ມື້ນີ້ຢູ່ກັບຂ້າພະເຈົ້າ ວັນສະໜາ ບົວພັນທະວົງ ທີມ Digital Marketing LLC. ມື້ນີ້ຂ້າພະເຈົ້າມາເປັນ Volunteer ໃຫ້ກັບງານ Major Guiding ຫຼື ງານສຳມະນາແນະນຳສາຍການຮຽນນັ້ນເອງ ແລະ ມື້ນີ້ເຮົາຈະມາສຳພາດຄວາມຮູ້ສຶກຂອງນັກຮຽນ ແລະ Volunteer ທີ່ໄດ້ເຂົ້າມາໃນງານນີ້ວ່າໄດ້ຫຍັງ, ຮູ້ສຶກຈັ່ງໃດນັ້ນເອງ. ດຽວເຮົາໄປເບິ່ງນຳກັນເລີຍ. ແລະ ຕອນນີ້ເຮົາກໍຢູ່ກັບກຸ່ມນ້ອງໆ ທີ່ວ່າມາຮ່ວມງານ Major Guiding ຂອງພວກເຮົາເນາະ ຫຼືວ່າງານສຳມະນາແນະນຳສາຍການຮຽນ. ຢາກໃຫ້ແນະນຳຕົວເອງໜ້ອຍໜຶ່ງ. ຊື່ທິບ. ຊື່ທິບ. ຊື່ຕາຕາ. ຕາຕາ. ໂດຍ. ທິບກັບຕາຕາເນາະ. ຢາກຖາມທິບກັບຕາຕາວ່າມາງານ Major Guiding ນີ້ໄດ້ຫຍັງແດ່? ໄດ້ຄວາມຮູ້ຫຼາຍຢ່າງ ຢ່າງເຊັ່ນວ່າຢາກຮູ້ວ່າເຮົາແບບຈະໄດ້ຮຽນສາຍໃດຖືກຫັ້ນນະ ມັນກໍຈະແບບມີຜົນດີຕໍ່ເຮົາໃນອະນາຄົດ. ແລ້ວຕາຕາເດ? ຕອນນີ້ຍັງບໍ່ໄດ້ຮູ້ຫຍັງເທື່ອ ເພາະວ່າເຮົາມາຊ້າ ດຽວອາດຈະຮູ້ຕອນແລງ. ໂດຍ. ກະໄດ້ຫຼາຍຢ່າງ ກະຄືແບບຊ່ວຍໃນການຕັດສິນໃຈທີ່ງ່າຍຂຶ້ນ ແລ້ວກະໄດ້ຮູ້ຫຼາຍໆສາຂາ ຫຼາຍໆສາຂາຮຽນ. ໂດຍ. ກະຕອນທຳອິດແມ່ນຕົວເອງກະຍັງບໍ່ຮູ້ເທື່ອ ບໍ່ໝັ້ນໃຈວ່າຊັ້ນຊະ ວ່າຕົວເອງຫັ້ນມັກຫຍັງ ແຕ່ມາງານນີ້ກະຈະມີຫຼາຍຢ່າງ ເຊັ່ນ Stella Major Guiding Major College ແລ້ວກະກະລຸນາ ເຂົາເຈົ້າຊ່ວຍໃຫ້ເຮົາແບບເຮັດບົດທົດສອບວ່າຄົ້ນພົບຕົວເອງວ່າຕົວເອງມັກຫຍັງແທ້ ສອດຄ່ອງກັບສາຍການຮຽນໃດ ກະມີປະໂຫຍດຫຼາຍ. ໄດ້ຄວາມຮູ້ຫຼາຍເຕີບເນາະ ກ່ຽວກັບແຕ່ລະສາຍການຮຽນວ່າຮຽນກ່ຽວກັບຫຍັງເນາະ. ໂດຍ. ໄດ້ຄວາມຮູ້ໃໝ່ໆ ເຊັ່ນ ກະໄດ້ແນະນຳ ເພິ່ນໄດ້ແນະນຳສາຍການຮຽນຂອງເຮົາ ໄດ້ໃຫ້ຮູ້ເພີ່ມເຕີມຂຶ້ນ ແນະນຳສິ່ງທີ່ເຮົາມັກໃຫ້ຈະແຈ້ງເພີ່ມຂຶ້ນອີກ. ໂດຍ. ໂດຍ ກະໄດ້ຄວາມຮູ້ຫຼາກຫຼາຍຢ່າງເນາະ ແບບວ່າຄະນະທີ່ເຮົາສົນໃຈ ຫຼືວ່າຄະນະທີ່ແບບຕ່າງໆ ທີ່ເຮົາຢາກຮູ້ເພີ່ມເຕີມ ເຮົາກໍສາມາດໄປຖາມເອື້ອຍອ້າຍເພິ່ນທີ່ວ່າຮຽນຢູ່ຫັ້ນໄດ້ ໃຫ້ມັນຈະແຈ້ງຂຶ້ນ. ຕົ້ນໆ ກໍຄືການທີ່ເຮົາມານີ້ ມັນເຮັດໃຫ້ເຮົາໄດ້ຄົ້ນພົບຕົວເອງໄດ້ຫຼາຍຂຶ້ນ ຄືເຮົາມີຄວາມຊັດເຈນ ເພາະວ່າເຮົາໄດ້ມາພົບກັບຄົນທີ່ຮຽນໄປກ່ອນເຮົາແລ້ວ ຍ່າງຕາມເສັ້ນທາງທີ່ເຮົາຢາກໄປ ກໍຄືເຂົາໄດ້ພົບຫຍັງຫຼາຍໆຢ່າງ ແລ້ວເຂົາກໍຖ່າຍທອດຄວາມຮູ້ປະສົບການໃຫ້ເຮົາ ເຮົາກໍຊັດເຈນຍິ່ງຂຶ້ນ. ໄດ້ຫຼາຍຢ່າງເລີຍ ຄືຫ້ອງທາງ ຫ້ອງຊັ້ນເທິງເນາະ ມີງານສຳມະນາ ມີຫຼາຍຫົວຂໍ້ທີ່ໜ້າສົນໃຈ ແລ້ວຕົວເອງກະແບບ ກະໄດ້ຂຶ້ນໄປຟັງແດ່ ແລ້ວກະມັນກະ ເຮົາເປັນອາສາສະໝັກເນາະ ມັນຕ້ອງມີວຽກໜ້າຫຼັກຂອງເຮົາແດ່ຊີ້ຫັ້ນນະ ເຮົາກະເລີຍຕ້ອງໄດ້ຮັບຜິດຊອບວຽກໜ້າຫຼັກຂອງເຮົາແດ່. ແຕ່ວ່າຢາກບອກທຸກຄົນວ່າງານນີ້ຫັ້ນນະ ວິທະຍາໄລລາວອາເມລິກາອາດຈະຈັດເປັນປີແລກ ແຕ່ຢາກບອກວ່າເປັນງານທີ່ດີເລີຍ ເພາະວ່າເຮົາລວມໆລຸ້ນອ້າຍ ຫຼືວ່າຄົນທີ່ເພິ່ນຈົບໄປແລ້ວຫັ້ນນະ ເພື່ອມາແນະນຳສາຍການຮຽນ ແລ້ວກະຄົນທີ່ມີປະສົບການຫຼາຍໆຢ່າງ ມາແຊປະສົບການໃຫ້ເຮົາຟັງໃນງານ. ຫຼັງຈາກທີ່ມາຮ່ວມງານນີ້ເນາະ ກະເປັນອາສາສະໝັກ ກະຮູ້ສຶກວ່າໄດ້ເຮັດສິ່ງໃໝ່ໆ ໄດ້ປະສົບການ ໄດ້ຄວາມຮູ້ໃໝ່ໆຫຼາຍຂຶ້ນ ແລ້ວກະຈາກກິດຈະກຳຫຼາຍເນາະ ມັນກະຈະຊ່ວຍເພີ່ມໃນການຄົ້ນຫາຕົວເອງອີ່ຫຍັງໄປນຳ ແລ້ວກະບໍ່ວ່າຈະເປັນທາງດ້ານສາຍອາຊີບ ຫ້ອງເສວະນາກ່ຽວກັບສາຍອາຊີບ ຫຼືວ່າການແນະນຳສາຍການຮຽນອີ່ຫຍັງຂອງເຮົາ ກະໄດ້ຄວາມຮູ້ເພີ່ມຕື່ມຂຶ້ນອີກຕື່ມເລີຍ. ໄດ້ປະສົບການ ໄດ້ຮຽນຮູ້ສິ່ງໃໝ່ໆ. ໄດ້ປະສົບການໃໝ່ໆເນາະ ໄດ້ພົບຜູ້ຄົນໃໝ່ໆ ແລ້ວກະເຮັດໃຫ້ເຮົາຫັ້ນຮູ້ສຶກວ່າໄດ້ມີຄວາມຮູ້ໃໝ່ໆເພີ່ມຂຶ້ນ ທີ່ຈະໄປຕໍ່ຍອດໃນການໃຊ້ໃນຊີວິດປະຈຳວັນຊີ້ນະ ປະມານນີ້. ກໍຈົບກັນໄປແລ້ວສຳລັບການສຳພາດຄວາມຮູ້ສຶກຂອງ Volunteer ແລະ ນັກຮຽນທີ່ໄດ້ເຂົ້າມາຮ່ວມໃນງານນີ້. ສຳລັບມື້ນີ້ ຂ້າພະເຈົ້າ ວັນສະນະ ບົວພັນທະວົງ ກໍຕ້ອງຂໍລາໄປກ່ອນ. ສະບາຍດີ.